ະບາຍດີທ່ານຜູ້ຟັງທຸກທ່ານ, ຂໍຕ້ອນຮັບກັບຄືນສູ່ລາຍການໂລກແຫ່ງອະສັງຫາ. ໃນຕອນທີ່ຜ່ານມາ, ພວກເຮົາໄດ້ເວົ້າເຖິງປະເພດໃບຕາດິນ ແລະ ຄວາມສຳຄັນຂອງກົດໝາຍທີ່ກ່ຽວຂ້ອງ. ມື້ນີ້, ພວກເຮົາຈະມາເຈາະເລິກລາຍລະອຽດຂັ້ນຕອນຕົວຈິງ, ຄືການອອກໃບຕາດິນ ແລະ ການຫັນປ່ຽນປະເພດທີ່ດິນ. ຂ້າພະເຈົ້າ ສາວນ້ຳ ພ້ອມກັບກະຕ່າຍ ຈະມາໃຫ້ຄວາມຮູ້ຈາກເອກະສານຕົວຈິງ. ສະບາຍດີກະຕ່າຍ. ສະບາຍດີສາວນ້ຳ ແລະ ສະບາຍດີທ່ານຜູ້ຟັງ. ຫົວຂໍ້ນີ້ສຳຄັນຫຼາຍ ເພາະເປັນຄຳຖາມທີ່ນັກລົງທຶນທຸກຄົນມັກຈະຖາມ. ມື້ນີ້ຂ້າພະເຈົ້າຈະອ້າງອີງຈາກສອງເອກະສານສຳຄັນ ຄື ຄຳແນະນຳວ່າດ້ວຍການຂຶ້ນທະບຽນອອກໃບຕາດິນ ແລະ ຂໍ້ຕົກລົງວ່າດ້ວຍການຫັນປ່ຽນປະເພດທີ່ດິນ ຂອງກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ດີເລີຍ, ເລີ່ມຈາກການອອກໃບຕາດິນກ່ອນ. ມີຂັ້ນຕອນແນວໃດແດ່ ແລະ ໃຜແດ່ທີ່ມີສິດຂໍໃບຕາດິນໄດ້? ອີງຕາມຄຳແນະນຳວ່າດ້ວຍການຂຶ້ນທະບຽນອອກໃບຕາດິນ, ບຸກຄົນ, ນິຕິບຸກຄົນ ຫຼື ອົງການຈັດຕັ້ງຂອງລັດ ທີ່ໄດ້ນຳໃຊ້ທີ່ດິນມາແຕ່ດົນ ແຕ່ຍັງບໍ່ມີໃບຕາດິນ ກໍມີສິດສະເໜີຂໍໃບຕາດິນໄດ້. ຂັ້ນຕອນຫຼັກໆມີຢູ່ສາມຂັ້ນຕອນ. ໜຶ່ງ, ການສຳຫຼວດ ແລະ ກວດກາ. ເຈົ້າໜ້າທີ່ຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ຮ່ວມກັບອົງການປົກຄອງບ້ານ ຈະລົງມາສຳຫຼວດທີ່ດິນ, ວັດແທກຂອບເຂດ ແລະ ວາງຫຼັກໝາຍຕ່າງໆໃຫ້ຊັດເຈນ. ສອງ, ການປະກາດຂໍ້ມູນ. ພາຍຫຼັງສຳຫຼວດແລ້ວ, ເອກະສານກ່ຽວກັບທີ່ດິນຈະຖືກປະກາດໃຫ້ປະຊາຊົນຮັບຮູ້ເປັນເວລາ 30 ວັນ. ຈຸດປະສົງກໍຄືເພື່ອກວດສອບວ່າທີ່ດິນດັ່ງກ່າວມີຂໍ້ພິພາດຫຼືບໍ່, ຊຶ່ງເປັນການຮັບປະກັນຄວາມໂປ່ງໃສ ແລະ ຫຼຸດຄວາມສ່ຽງໃນອະນາຄົດ. ສາມ, ການອອກໃບຕາດິນ. ຖ້າບໍ່ມີການຄັດຄ້ານໃດໆ, ເຈົ້າໜ້າທີ່ຈະປະກອບເອກະສານເພື່ອສະເໜີຂໍໃບຕາດິນ. ໂດຍປົກກະຕິແລ້ວ, ຖ້າເປັນທີ່ດິນຂອງອົງການຈັດຕັ້ງລັດ, ຫ້ອງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມຂັ້ນເມືອງ ຈະເປັນຜູ້ອອກໃບຕາດິນໃຫ້. ເຂົ້າໃຈແລ້ວ. ຈາກການສົນທະນາຂອງພວກເຮົາທີ່ຜ່ານມາ, ຫຼາຍຄົນຢາກຮູ້ວິທີຫັນປ່ຽນປະເພດທີ່ດິນ. ສົມມຸດວ່າຂ້າພະເຈົ້າມີທີ່ດິນກະສິກຳ, ແຕ່ຢາກປ່ຽນເປັນທີ່ດິນສຳລັບປຸກເຮືອນ, ຕ້ອງເຮັດແນວໃດ? ອັນນີ້ກ່ຽວຂ້ອງກັບເອກະສານສະບັບທີສອງ ຄືຂໍ້ຕົກລົງວ່າດ້ວຍການຫັນປ່ຽນປະເພດທີ່ດິນ. ຈຸດປະສົງຫຼັກຂອງຂໍ້ຕົກລົງນີ້ແມ່ນເພື່ອຈັດລະບຽບການນຳໃຊ້ທີ່ດິນໃຫ້ສອດຄ່ອງກັບແຜນພັດທະນາຂອງລັດ. ຊຶ່ງຂັ້ນຕອນກໍຈະມີດັ່ງນີ້. ໜຶ່ງ, ການສະເໜີຂໍ. ຜູ້ທີ່ຕ້ອງການຫັນປ່ຽນປະເພດທີ່ດິນ ຕ້ອງຍື່ນຄຳຮ້ອງພ້ອມດ້ວຍແຜນພັດທະນາການນຳໃຊ້ທີ່ດິນ. ຕ້ອງແຈ້ງຢ່າງຊັດເຈນວ່າຈະປ່ຽນຈາກປະເພດໃດໄປເປັນປະເພດໃດ. ສອງ, ການກວດກາ ແລະ ປະເມີນຜົນກະທົບ. ເຈົ້າໜ້າທີ່ຈະກວດກາວ່າການຫັນປ່ຽນດັ່ງກ່າວສອດຄ່ອງກັບແຜນຄຸ້ມຄອງການນຳໃຊ້ທີ່ດິນແຫ່ງຊາດຫຼືບໍ່, ລວມທັງພິຈາລະນາຜົນກະທົບທາງດ້ານສິ່ງແວດລ້ອມ ແລະ ສັງຄົມ. ສາມ, ການອະນຸມັດ. ເມື່ອເອກະສານຄົບຖ້ວນ ແລະ ໄດ້ຮັບການພິຈາລະນາວ່າເໝາະສົມແລ້ວ, ພາກສ່ວນທີ່ກ່ຽວຂ້ອງຈຶ່ງຈະອະນຸມັດການຫັນປ່ຽນປະເພດທີ່ດິນ. ເວົ້າເຖິງຂັ້ນຕອນແລ້ວ, ແລ້ວເລື່ອງຄ່າທຳນຽມ ແລະ ຄ່າບໍລິການເດ, ຕ້ອງໄດ້ຈ່າຍຫຍັງແດ່? ອັນນີ້ກໍສຳຄັນ, ອີງຕາມມາດຕາ 17 ແລະ ມາດຕາ 18 ຂອງຂໍ້ຕົກລົງ ໄດ້ກຳນົດຢ່າງຊັດເຈນວ່າ ການຫັນປ່ຽນປະເພດທີ່ດິນຈະມີການເກັບຄ່າທຳນຽມ ແລະ ຄ່າບໍລິການ, ຊຶ່ງຈະຕ້ອງປະຕິບັດຕາມລັດຖະບັນຍັດຂອງປະທານປະເທດທີ່ປະກາດໃຊ້ໃນແຕ່ລະໄລຍະ. ສະນັ້ນ, ນັກລົງທຶນຕ້ອງນຳເອົາຄ່າໃຊ້ຈ່າຍເຫຼົ່ານີ້ມາຄິດໄລ່ເຂົ້າໃນແຜນທຸລະກິດດ້ວຍ. ຖືວ່າເປັນຂໍ້ມູນທີ່ມີປະໂຫຍດຫຼາຍ. ສະຫຼຸບແລ້ວ, ຂັ້ນຕອນການອອກໃບຕາດິນ ແລະ ການຫັນປ່ຽນປະເພດທີ່ດິນ ແມ່ນມີລະບົບ ແລະ ລະບຽບການທີ່ຊັດເຈນ. ກະຕ່າຍ ມີຄຳແນະນຳສຸດທ້າຍບໍ່? ແມ່ນແລ້ວ. ສິ່ງສຳຄັນທີ່ສຸດຄືຄວາມຖືກຕ້ອງ. ຕ້ອງໃຫ້ແນ່ໃຈວ່າທຸກເອກະສານຖືກຕ້ອງຄົບຖ້ວນ ແລະ ໄດ້ປະຕິບັດຕາມຂັ້ນຕອນ. ການຂໍຄຳປຶກສາທາງດ້ານກົດໝາຍ ຫຼື ນັກທຸລະກິດອະສັງຫາທີ່ມີປະສົບການ ກໍເປັນສິ່ງທີ່ຈຳເປັນ ເພື່ອຮັບປະກັນຄວາມສຳເລັດໃນການດຳເນີນທຸລະກິດ. ຂໍຂອບໃຈກະຕ່າຍຫຼາຍໆ ທີ່ມາໃຫ້ຄວາມຮູ້ໃນມື້ນີ້. ຫວັງວ່າທ່ານຜູ້ຟັງຈະໄດ້ປະໂຫຍດຈາກລາຍການຂອງພວກເຮົາ. ຍິນດີຫຼາຍ. ສຳລັບມື້ນີ້ພວກເຮົາສອງຄົນຕ້ອງຂໍລາໄປກ່ອນ. ພົບກັນໃໝ່ໃນຕອນຕໍ່ໄປ. ສະບາຍດີ. ສະບາຍດີ.